ຜູ້ນຳໄດ້ ຈະເທົ່າທຽມກັບຜູ້ຊາຍ. ຢາກໃຫ້ມັນລິເລີ່ມກ່ຽວກັບການປົກປັກຮັກສາທຳມະຊາດ ເພື່ອໃຫ້ຍືນຍົງ ໄດ້ລວມທັງຄະນະສະຫະພັນຍິງ ເໝິດແຕ່ລະຄອບຄົວ ພາຍແຕ່ອາຍຸ 18 ຂຶ້ນໄປ ແລ້ວມາລວມປຶກສາຫາລື ແລະ ວາງແຜນ ໃຫ້ເຂົາຮັບຮູ້ນຳ ຜູ້ທີ່ຝຶກອົບຮົມກໍມີ ໃນການປົກປັກຮັກສານະ ທີ່ອຸດົມສົມບູນ ແລ້ວກໍສັດສາວາສິ່ງ ມັນກໍອາໄສຢູ່ໃນປ່າໄມ້ ແລ້ວກໍບໍ່ໃຫ້ບັກໄມ້ທຳລາຍປ່າ ເຂດອະນຸລັກນີ້ ເພື່ອໃຫ້ມັນຍືນຍົງນະ ເຊັ່ນລູກເຊັ່ນຫຼານ ໄປຫາກິນກໍໃຫ້ຫາທີ່ວ່າເຂດເພິ່ນບໍ່ເກີດຫ້າມ ພໍ່ແມ່ເຮົາທຳລາຍໝົດກໍບໍ່ໄດ້ ແລະ ທຸກຄົນໃນແມ່ຍິງກໍເປັນເຫັນດີເປັນເອກະພາບເນາະ ໃຫ້ມີສ່ວນຮ່ວມ ແລະ ເປັນຫູເປັນຕາຊ່ວຍດຽວ ພ້ອມໄດ້ປົກປັກຮັກສາ ບໍ່ແມ່ນຊິຖ້າແຕ່ຜູ້ຊາຍ ຖ້າວ່າລູກຜົວບໍ່ຮູ້ກໍໃຫ້ເມຍບອກ ພັດທະນາໂຕເອງຊະກ່ອນ ຍັງພັດທະນາໃຫ້ໝູ່.